ທຸກຄົນ, ມື້ນີ້ນີນາຊິມາຖາມນ້ອງເກດວ່າເງິນເດືອນເດືອນແລກໃນຊີວິດນ້ອງເກດຫັ້ນໄດ້ເທົ່າໃດເນາະ. ເງິນເດືອນເດືອນແລກໃນຊີວິດກ້ອນແລກຫັ້ນນະ ແລ້ວກະໄດ້ເທົ່າໃດ ແລະເຮັດວຽກຈັກເດືອນຈຶ່ງໄດ້ເງິນເດືອນເດືອນແລກ? ກໍຄືລ້ານ 5 ເຮັດວຽກ 2 ເດືອນຈຶ່ງໄດ້. ຖ້າແມ່ນຢູ່ບ້ານນີ້ກໍຄືຈ້າງດຳນາ ຄືຖາງໄຮ່ຖາງນານີ້ແຫຼະ ເຮັດໄຮ່ເຮັດສວນຊ່ອຍເຂົາ ກໍຄືມື້ລະແສນ ແລ້ວກໍ 50 ພັນນີ້ແຫຼະ. ຖ້າແມ່ນຢູ່ບ້ານໄປຈ້າງດຳນາແມ່ນໄດ້ມື້ລະແສນ. ແມ່ນ ກະກ່ຽວເຂົ້າຊີ້ນະ ສູ້ຊີວິດ. ກ່ຽວເຂົ້າຫັ້ນໄດ້ມື້ລະແສນຫວາ? 70 ປາຍ ຫຼື 50 ນີ້ແຫຼະ. ດຳນາເດ? ດຳນານີ້ກໍມື້ 50. ມື້ 50 ເອົາ ກໍຖືວ່າຫຼາຍຢູ່. ແລ້ວອັນເພິ່ນວ່າເງິນເດືອນເດືອນແລກໃນຊີວິດ ເຮັດວຽກ 2 ເດືອນຈັ່ງໄດ້ລ້ານ 5 ເຮັດວຽກ 2 ເດືອນໄດ້ລ້ານ 5 ກໍຖືກຢູ່ 2000 ກວ່າບາດ ເປັນເງິນເດືອນເດືອນແລກໃນຊີວິດ. ພູມໃຈບໍ່? ຈ່າຍກິນເຂົ້າມື້ດຽວໝົດເລີຍ ກໍຄື ພູມໃຈບໍ່ ເງິນເດືອນເດືອນແລກໄດ້ລ້ານ 5? ພູມໃຈ ກໍດີໃຈທີ່ແບບ ເຮັດວຽກອາຍຸຈັກປີຈັ່ງໄດ້? 13 ປີ. 13 ປີໄປເຮັດວຽກໄດ້ເງິນເດືອນ 2000 ກວ່າບາດ 2 ເດືອນ. ໂອ້ຍເນາະ ຕາຍອີ່ຕົນ. ຂອງເພິ່ນນີ້ 2000 ກວ່າບາດ ນີນານີ້ 600 ກວ່າບາດ ເປັນເງິນເດືອນເດືອນແລກໃນຊີວິດ. ທຳງານກະເດືອນປາຍພຸ້ນໃດ໋ ຈຶ່ງໄດ້ນະທຸກຄົນ. ກໍຄືເຮົານີ້ຜ່ານອີ່ຫຍັງມາໝົດແລ້ວ ເລື່ອງຊີວິດຕ່າງໆ. ໄປ ກັບໄປຈ້າງດຳນາຢູ່ບ້ານ ມື້ 50 ພັນ.